ໃຈເດີ ແລ້ວກະມີສະຕິກເກີພ້ອມທຸກຄົນນີ້. ກ່ອນຈະໄປຊົມຄລິບວິດີໂອ ຢ່າລືມ ສະບາຍດີທຸກຄົນເນາະ, ມື້ນີ້ກະເຮົາຊິເອົາເສື້ອທີມງານພີພອດເນາະ ເອົາໄປແຈກເນາະ, ເພາະວ່າເສື້ອເຮົາເອົາໄປແຈກສາມໂຕເນາະ, ແຕ່ວ່ານີ້ກະຄືໂຕແລກເນາະ, ໂຕທຳອິດທີ່ວ່າເຮົາໄປແຈກໃຫ້ FC ເນາະ, ອັນນີ້ເຮົາໄປແຈກໃຫ້ຫຼານສາວເຮົາເອງ ເພາະວ່າເຮົາຖ່າຍຄລິບເພິ່ນຕອນນັ້ນນະ ແຕກຮອດ 600,000 ວິວເນາະທຸກຄົນເນາະ, ເຮົາກະເລີຍເອົາເສື້ອໂຕນີ້ໄປແຈກໃຫ້ເພິ່ນເນາະ. ເພາະວ່າເພິ່ນຕັ້ງໃຈເຮັດຄລິບກັບເຮົາ ແຕ່ວ່າເພິ່ນບໍ່ໄດ້ນຸ່ງເສື້ອໂຕນີ້ເນາະ, ແຕ່ວ່າມື້ນີ້ກະຄືພອດເອົາເສື້ອທີມງານພີພອດນີ້ເນາະ ເອົາໄປແຈກໃຫ້ເພິ່ນເນາະ, ເພາະວ່າເພິ່ນຢາກໄດ້ເສື້ອໂຕນີ້ມາດົນແລ້ວ ແຕ່ວ່າເຮົາຍັງບໍ່ມີແຈກຕອນນັ້ນເນາະ, ແຕ່ວ່າມື້ນີ້ເຮົາເອົາໄປແຈກໃຫ້ FC ທຸກຄົນເດີ. ອັນນີ້ເຮົາໄປແຈກໃຫ້ຫຼານສາວເຮົາເອງເນາະ, ແຕ່ວ່າເພິ່ນຕັ້ງໃຈເຮັດຄລິບຕອນຢູ່ກັບເຮົາ. ໂອເຄທຸກຄົນ ມີແຕ່ຖ້າເບິ່ງຕອນທີ່ເຮົາໄປພຸ້ນເນາະ, ນີ້ເນາະ. ເຮົາກະຊິໄປໃຫ້ຫຼານສາວຂອງເຮົາເອງເນາະທຸກຄົນເນາະ, ເພາະວ່າເພິ່ນວ່າເຮັດຄລິບກັບເຮົາຕອນນັ້ນຕັ້ງໃຈອີ່ຫຼີທຸກຄົນ, ແຕ່ວ່າເພິ່ນຍັງບໍ່ໄດ້ເສື້ອເນາະ. ຄລິບເພິ່ນແຕກ ເຮັດຄລິບກັບເຮົານະ ແຕກເປັນແສນວິວ ແສນວິວເນາະ, ແຕ່ວ່າເພິ່ນຍັງບໍ່ໄດ້ເສື້ອ. ມື້ນີ້ເຮົາກະເອົາເສື້ອໂຕນີ້ໄປແຈກໃຫ້ເພິ່ນເດີທຸກຄົນເດີ. ພາໄປເບິ່ງນຳກັນເລີຍ. ຕົງໄຫນຄັບ? ເຮີ້ຍ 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 ເວົ້ານະ ນີ້ເນາະ. ແນ່ ແຊງແນ່ ຢູ່ນັ້ນ. ນີ້ເນາະທຸກຄົນເນາະ, ຕອນນີ້ກະມາຮອດບ່ອນເຮືອນຫຼານເຮົາຢູ່ແລ້ວທຸກຄົນ, ຫຼານສາວເຮົາເອງເນາະ. ຄຸນໄມ່ງາມ ຄຸນເຂົ້າໃຈບໍ່? ນີ້ ຄຸນໄມ່ງາມມາກເລີຍ. ນີ້ ລີລາເລີຍຕາມນີ້ ບາລາມາເຕ. ນີ້ກະຮອດເຮືອນຫຼານເຮົາແລ້ວພີ່ນ້ອງເອີຍ. ນີ້ ປຸໂຕ ໄມ່ຮູ້ ນີ້ເນາະທຸກຄົນເນາະ, ວິຖີຊີວິດຢູ່ບ້ານຍ່າງພີ່ນ້ອງເອີຍ. ນີ້ເນາະ ທີ່ໄປທີ່ມາ ນີ້ກະຄືຫຼານສາວເຮົາເອງພີ່ນ້ອງເອີຍ. ນີ້ ອັນນີ້ຜູ້ເອື້ອຍເນາະ, ນີ້ຜູ້ນ້ອງ ນີ້ນ້ອງເພິ່ນເນາະ. ເຮີ້ຍ ອັນນີ້ເລີຍ ເຈີງຂະໜົມເລີຍ ອັນນີ້ເລີຍ. ມິງຈູເຕນເຫັນມິງ. ນີ້ເນາະທຸກຄົນເນາະ, ນີ້ຄືຫຼານເຮົາເອງເນາະ. ນີ້ຄືເຮືອນຫຼານຂ້ອຍເອງເນາະ. ເຮືອນເພິ່ນກະຈະມີລົດໄຖແບບນີ້ແຫຼະທຸກຄົນເນາະ, ວິຖີຊີວິດເນາະທຸກຄົນເນາະ. ໂອເຄເນາະທຸກຄົນເນາະ, ແຕ່ວ່າມື້ນີ້ເຮົາເອົາເສື້ອເນາະ ໄປແຈກໃຫ້ຫຼານສາວເຮົາເອງເນາະພີ່ນ້ອງເນາະ. ແຕ່ວ່າແຕ່ດົນແລ້ວວ່າເຮົາຊິໄປໃຫ້ເພິ່ນເນາະ, ແຕ່ວ່າເພິ່ນບໍ່ໄດ້ຢູ່ບ້ານພີ່ນ້ອງ. ມື້ນີ້ກະໄດ້ພົບ ມີໂອກາດໄປຢ້ຽມຢາມເພິ່ນອີກເນາະທຸກຄົນເນາະ, ມີໂອກາດໄປຫາຫຼານສາວເຮົາອີກເນາະທຸກຄົນເນາະ. ນີ້ ນີ້ເນາະ. ນີ້ທຸກຄົນ ເສື້ອທີມງານພີພອດເນາະທຸກຄົນເນາະ. ນີ້ ແລະຈະມີສະຕິກເກີໄປພ້ອມທຸກຄົນ. ຄືຈຳນວນທີ່ເຮົາຢາກແຈກກະຄືສາມໂຕເທົ່ານັ້ນເນາະ. ໂຕນີ້ກະຄືພື້ນແລກເນາະ ທີ່ວ່າເຮົາແຈກໃຫ້ຫຼານເຮົາເອງ ເພາະວ່າເພິ່ນຕັ້ງໃຈເຮັດຄລິບຕອນຢູ່ບ້ານເຮົາເນາະ, ແຕ່ວ່າແຕກຄລິບກະຫຼັກແສນ ຫຼັກແສນເນາະ. ມື້ນີ້ຂ້ອຍກະຊິໃຫ້ຫຼານສາວເຮົາເອງເນາະທຸກຄົນເນາະ. ນີ້ກະຄືເສື້ອທີມງານພີພອດ, ນີ້ກະຄືຫຼານສາວເຮົາເອງເນາະ. ມື້ນີ້ກະຊິມອບເສື້ອໃຫ້ເພິ່ນເນາະທຸກຄົນເນາະ. ຂອບໃຈເດີ. ແລ້ວກະມີສະຕິກເກີພ້ອມທຸກຄົນ. ນີ້ ຕອນນີ້ເຮົາກະຢູ່ບ້ານເພິ່ນເນາະ, ເພາະວ່າເພິ່ນກະບໍ່ໄດ້ຢູ່ບ້ານເຮົາເອງເນາະທຸກຄົນເນາະ. ເອົາສະຕິກເກີນີ້ ແລະກະພອນກະຢາກຂອບໃຈ FC ທຸກຄົນ ແລະກະຂອບໃຈຄົນໄທທີ່ຊັບພອດເນາະ. ເອົາກັນເລີຍ ທີ່ວ່າຕັ້ງໃຈຊັບພອດພອນເນາະທຸກຄົນເນາະ. ຄືເສື້ອທີ່ພອນແຈກໃຫ້ກະຄືເສື້ອຄົນໄທເນາະ ທີ່ວ່າຮັບຊັບພອດພອນເນາະ. ຕັ້ງແຕ່ພອນເຮັດຄລິບມາຫຼາຍຄລິບ ແຕ່ວ່າບໍ່ມີຄົນຊັບພອດ, ແຕ່ວ່າຕອນນີ້ມີຄົນຊັບພອດແລ້ວເດີ. ພອນກະເລີຍເອົາໄປແຈກຫຼານສາວເຮົາເອງເນາະ ເພາະວ່າເພິ່ນຕັ້ງໃຈເຮັດຄລິບກັບເຮົາຕອນນັ້ນເນາະທຸກຄົນເນາະ. ກະຂອບໃຈທຸກຄົນທີ່ຮັບຊົມແຕ່ຕົ້ນຈົນຈົບເນາະ. ນີ້ກະຄືບ້ານຍ່າງເນາະທຸກຄົນເນາະ. ຫຼາຍຄົນທີ່ວ່າ ໂອ້ ຫຼານສາວເຈົ້ານະຢູ່ບ້ານໃດເນາະ ພີ່ນ້ອງເນາະ. ນີ້ກໍຄືຫຼານສາວເຮົາເອງເນາະ ພີ່ນ້ອງເນາະ. ນີ້ຄືບ້ານຫຼານສາວເຮົາເອງເນາະ. ຄລິບຂອງເຮົາກໍມີແຕ່ສ່ຳນີ້ເນາະ. ຜູ້ໃດທີ່ວ່າຢາກສະໜັບສະໜູນອີ່ຫຍັງຕ່າງໆນະ ກໍຕິດຕໍ່ຫາພອນໄດ້ເລີຍເນາະ. ນີ້ກໍຄືເຮືອນຫຼານສາວເຮົາເອງ ພີ່ນ້ອງເອີຍ. ກໍຊິປະມານນີ້ເລີຍທຸກຄົນ. ເຮືອນມຸງສັງກະສີ ເຮືອນມຸງສັງກະສີ. ຝາມັນກໍຄືໄມ້ແປ້ນເນາະ ໄມ້ແປ້ນທຳມະດາທຸກຄົນ. ແບບເຜົ່າບຣູມັງກອງເນາະ ພີ່ນ້ອງເນາະ. ອາດຈະມີ ເຂົາເອີ້ນວ່າຕຳໂຮບເນາະ ພີ່ນ້ອງເນາະ. ນີ້ ເຈົ້າຕຳໂຮບເປັນແລ້ວບໍ່? ຍາມ ນາງຫຼັງນີ້ຕຳໂຮບເປັນແລ້ວບໍ່? ບໍ່. ໂອ້ ເພິ່ນຕອນນັ້ນເນາະ ໄປຢູ່ບ້ານເຮົາກໍຊິມາຮຽນຕຳໂຮບແຫຼະທຸກຄົນເອີຍ ແຕ່ວ່າເພິ່ນຍັງບໍ່ໄດ້ຮູ້ໄດ໋ດຽວນີ້ນະ. ນີ້ເນາະ ໂຮບແບບນີ້ເລີຍ ເຂົາເອີ້ນວ່າໂຮບຕຳໂຮເນາະ ພີ່ນ້ອງ ຕຳໂຮບເນາະ. ນີ້ເນາະ ແຕ່ວ່າເພິ່ນຍັງບໍ່ໄດ້ຮູ້ເນາະ ເພາະວ່າເປັນຄົນເຜົ່າມັງກອງ ຕ້ອງຮູ້ວິທີຕຳໂຮບເນາະ ເຂົາເອີ້ນເນາະ. ແຕ່ວ່າຫຼານສາວເຮົາຍັງບໍ່ໄດ້ຮູ້ຫຍັງເລີຍ. ນີ້ເນາະ ເນາະ ດີໃຈບໍ່? ດີໃຈ ດີໃຈເນາະ. ເພິ່ນກະເວົ້າພາສາລາວຍັງບໍ່ໄດ້ເປັນປານໃດເນາະທຸກຄົນເນາະ. ນີ້ ແຕ່ເພິ່ນກະຮູ້ຄຳໃດຄຳໜຶ່ງເນາະທຸກຄົນເນາະ. ເພິ່ນວ່າດີໃຈໄດ້ເສື້ອທີມງານພີ່ພອນເນາະ. ໂອ້ ໝິງເນາະພີ່ນ້ອງເອີຍ. ອັນນີ້ຄືນ້ອງເພິ່ນເນາະ. ໂອ້ ມື້ນີ້ເຮົາເບິ່ງ ເຮົາວ່າເຮົາມີເງິນໜ້ອຍບໍ່? ມີເງິນໜ້ອຍບໍ່? ຮ້ານຊື້ຂະໜົມເນາະ ເຮົາລືມຊື້ຂະໜົມກິນນີ້ນະ. ນີ້ ນີ້ ເອົາ ເອົາ ຂອບໃຈເນາະ ເພິ່ນຮູ້ຈັກຂອບໃຈພີ່ນ້ອງເອີຍ. ນີ້ແຫຼະຫຼານເຮົາເບິດພີ່ນ້ອງເນາະ ສອງສາມຄົນນີ້ເນາະ. ແຕ່ວ່າມື້ນີ້ກໍມາຢ້ຽມຢາມ ມີໂອກາດເນາະ ເພາະວ່າຕ່າງຄົນຕ່າງມີວຽກມີງານເນາະທຸກຄົນເນາະ. ກໍຄືຫຼານເຮົາກໍຫາມາແຕ່ກ່ຽວເຂົ້າຢູ່ບ້ານຕາເທພຸ້ນເນາະ. ມື້ນີ້ເຮົາກໍມີໂອກາດ ເຮົາແຊັດມາເພິ່ນຕັ້ງແຕ່ມື້ວານມື້ຊືນນີ້ ແຕ່ວ່າເພິ່ນບໍ່ໄດ້ຢູ່ບ້ານເນາະ. ແຕ່ວ່າມື້ນີ້ກໍໄດ້ໂອກາດໄດ້ມາພົບເຫັນເນາະທຸກຄົນເນາະ. ຈັ່ງໃດກໍຂອບໃຈທຸກຄົນທີ່ເບິ່ງຄລິບເຮົາເດີທຸກຄົນເດີ. ຫຼານເຮົາເອງເນາະທຸກຄົນເນາະ ນາງໝິງ ນີ້ ເພິ່ນເປັນຄົນຜິວຂາວເນາະທຸກຄົນເນາະ ຜິວຂາວເນາະ. ຫຼາຍໆຄົນ ໂອ້ ຕອນນັ້ນເນາະ ພອນນະ ໄປຢູ່ເມືອງພີນ ເຊທະມວກນະ ແບບເຂົາຖາມຫາວ່າ ອັນ ຂໍເຟສຫຼານສາວເຈົ້າແດ່. ໂອ້ ຫຼາຍຄົນທີ່ຖາມເຮົານະ ເຮົາຈົນບໍ່ຮູ້ວ່າຊິຕອບແນວໃດເນາະທຸກຄົນເນາະ. ຄືແບບເຮົາກໍມີວຽກມີງານຫຼາຍເວີຍ ເຮົາກໍເລີຍບໍ່ມີເວລາຊິແຈກໃຫ້ທຸກຄົນເນາະ. ຄືວ່າຕອນນັ້ນຂ້ອຍຂາຍເສື້ອເນາະ ຂ້ອຍວ່າຖ້າຜູ້ໃດທີ່ຊື້ເສື້ອຂ້ອຍນະ ຂ້ອຍຊິແຈກເຟສໃຫ້ເນາະ ຕອນນັ້ນນະ. ແຕ່ຫຼາຍຄົນທີ່ວ່າສະພອດພອນເນາະ ບາງຄົນກໍຊື້ເສື້ອຊ່ອຍເນາະທຸກຄົນເນາະ. ແຕ່ຢາກຂອບໃຈທຸກຄົນທີ່ເບິ່ງຄລິບພອນເນາະ ທີ່ວ່າສະພອດພອນຕອນນີ້ເນາະ. ຄລິບຂອງເຮົາກໍມີແຕ່ສ່ຳນີ້ແຫຼະທຸກຄົນ ໃນວິຖີຊີວິດເນາະ. ນີ້